ສຳລັບເລື່ອງລາວໃນຄລິບນີ້ ອ້າຍຫຼາຍມີເລື່ອງລາວຂອງຜີປອບເຂົ້າຄົນມາເລົ່າໃຫ້ຄົນໄດ້ຟັງເນາະ, ເຊິ່ງເປັນເລື່ອງລາວທີ່ເກີດຂຶ້ນສົດໆຮ້ອນໆ ຫວ່າງ 15 ຄ່ຳ 2-3 ມື້ຫຼັງນີ້ ເປັນຜີປອບເຂົ້າຜູ້ຍິງ ອາຍຸກໍປະມານ 40 ປາຍຫາ 50 ນີ້ແຫຼະ. ມີປ້າຄົນໜຶ່ງ ມີຜູ້ຍິງຄົນໜຶ່ງ ມີປ້າຄົນໜຶ່ງ ລາວກໍອາໄສຢູ່ນຳລູກນຳຜົວມາ ຢູ່ກິນກັນມາກໍມາໄດ້ຫຼາຍຟ້າຫຼາຍປີແລ້ວ ຈົນມາຊ່ວງໜຶ່ງ ຜົວລາວຢາກປະຢາກຮ້າງກັບລາວ ທາງຜູ້ເມຍນັ້ນບໍ່ຢາກປະຢາກຮ້າງ ຍ້ອນວ່າເຖົ້າແກ່ແລ້ວ ແຕ່ວ່າຜົວນີ້ຢາກປະຢາກຮ້າງ ກໍໜີໄປ. ຫຼັງຈາກໜີໄປຄືແນວນັ້ນ ລູກຫຼານແລ້ວກໍຍາດຕິພີ່ນ້ອງກໍເອີ້ນມາລົມ ມາລະດົມໃຫ້ຄືນຫາກັນ ບໍ່ຢາກໃຫ້ປະໃຫ້ຮ້າງ ຍ້ອນວ່າເຖົ້າແກ່ແລ້ວ ບໍ່ຢາກໃຫ້ເປັນຮ້າງເປັນໝ້າຍ ເວລາແກ່ເຖົ້າ ເຖົ້າແກ່. ແຕ່ທາງຝ່າຍຜົວນີ້ ຈັ່ງໃດກໍບໍ່ຍອມຄືນ ຄືວ່າຮອດຈຸດອີ່ມຕົວ ເບື່ອຫຼືຫຍັງກໍບໍ່ຮູ້ເນາະ ທາງຝ່າຍຜົວນີ້ 100% ແມ່ນບໍ່ຄືນຫາເມຍຜູ້ນີ້ໂລດ ເພິ່ນວ່າ ເຮັດແນວໃດກໍບໍ່ຄືນ ກໍເລີຍໜີໄປເລີຍ. ພໍໜີໄປຄືແນວນັ້ນ ທາງຝ່າຍເມຍ ທາງຜູ້ເມຍກໍໂສກເສົ້າເຫງົາໃຈ ເປັນໂລກຊຶມເສົ້າ ເປັນຊຶມໆເສົ້າໆເຫງົາໆໄວ້ ຈົນເວລາຜ່ານໄປ ຮອດມື້ 15 ຄ່ຳເມື່ອກີ້ນີ້ແຫຼະ ຜູ້ເປັນເມຍນີ້ລົ້ມປ່ວຍລົງ ຢູ່ໆກໍລົ້ມປ່ວຍລົງ. ທາງລູກຫຼານນີ້ກໍເລີຍອີຫາໄປຫາໝໍ ອີໄປໂຮງໝໍ ກໍກຽມເຄື່ອງກຽມຂອງ ເອົາເຄື່ອງມາຫຍັງໃສ່ເປ້ໃສ່ຫົງໝົດແລ້ວ. ແຕ່ມາເອະໃຈ ມາເບິ່ງພຶດຕິກຳຂອງແມ່ ແປກປ່ຽນໄປແບບບໍ່ຄືຄົນປ່ວຍເປັນພະຍາດເປັນຫຍັງນີ້ ກໍເລີຍໄປຫາຜູ້ເຖົ້າແກ່ຂ້າງເຮືອນ ຢູ່ແຄມເຮືອນໃກ້ເຮືອນຫັ້ນ ມາເບິ່ງໃຫ້ວ່າແມ່ຕົວເອງເປັນຫຍັງ ຄືມີພຶດຕິກຳແບບນີ້. ທາງຜູ້ເຖົ້າຜູ້ແກ່ຫັ້ນມາເບິ່ງກໍຮູ້ໄດ້ເລີຍວ່າ ອາການແບບນີ້ແມ່ນຜີປອບເຂົ້າ. ກໍເຂົ້າໄປຖາມ ໄປທັກໄປຖາມວ່າ ເຈົ້າແມ່ນໃຜ ມາແຕ່ໃສ? ທັງຜີປອບ ທັງຜູ້ຜີປອບເຂົ້ານັ້ນກໍບໍ່ຍອມບອກວ່າມາແຕ່ໃສ. ພໍບໍ່ບອກຄືນັ້ນ ຜູ້ເປັນລູກຊາຍກໍເລີຍໄປເອົາໝໍທຳ ໄປກໍໄປກາຍແຫຼະ ໄປຢູ່ໄຮ່ຢູ່ນາ ໝໍທຳ ເອົາລົດຊິງໄປໃສ່ເອົາມາ ກໍມາ ໝໍທຳກໍມາຖາມ ມາຂັບໄລ່ມາຖາມນີ້ແຫຼະ ກໍບໍ່ບອກ ບໍ່ຍອມບອກ. ໝໍທຳກໍເລີຍເຮັດກະໂຮງຂຶ້ນມາ ເຮັດກະໂຮງເກົ້າຫ້ອງນັ້ນແຫຼະ ແຕ່ມັນເປັນອັນນ້ອຍ ເຮັດກະໂຮງຂຶ້ນມາ ເອົາເຄື່ອງເຫາະເຄື່ອງສະເບີດ ກຽມພິທີກຳຂອງລາວນີ້ແຫຼະ ເອົາໄປຕັ້ງໄວ້ຂ້າງໆຜູ້ອັນຖືກຜີປອບເຂົ້າຫັ້ນ. ບຶດໜຶ່ງ ຜູ້ຖືກຜີປອບເຂົ້າກໍລຸກຂຶ້ນ ລຸກຂຶ້ນບຶບປຸບປັບ ແລ້ວກໍຈັບກະໂຮງນັ້ນແລ່ນໄປ ຈັບແລ່ນໄປ ລູກຫຼານກໍແລ່ນນຳ ແລ່ນນຳໄປໄດ້ໄກເຕີບ ກໍໄດ້ລົ້ມລົງ ລົ້ມລົງ ລູກຫຼານໄປໄຟຂຶ້ນ ໄປອຸ້ມຂຶ້ນ ປາກົດວ່າຮ່າງກາຍນີ້ອ່ອນຕະຊື່ຕະເຊື້ອ ຄືແບບຄົນບໍ່ມີເຫື່ອບໍ່ມີແຮງ ອ່ອນໄປເບິດ. ກໍເລີຍເອົາຂຶ້ນມາເຮືອນ ກໍເອົາກັບມາເຮືອນ ມາກັນມາ ໝໍທຳກໍມາທຳພິທີກຳ ມາຂັບໄລ່ ຂັບໄລ່ແນວໃດກໍບໍ່ອອກ ສຸດໃຈວ່າບໍ່ອອກແລ້ວ ເພິ່ນກໍເລີຍເວົ້າວ່າ ບໍ່ອອກກໍບໍ່ອອກ ເພິ່ນວ່າ ໝໍທຳວ່າ ຈັກໜ່ອຍອີເອົາເຫຼັກແດງມາຢຽບໃສ່ ຄັນບໍ່ອອກກໍແທ້ກໍໄດ້ ກໍເລີຍວ່າຊີ້ ແບບເພິ່ນຢາກຈະຮ້າຍເລີຍແຫຼະ ໄປເຮັດແນວໃດກໍບໍ່ອອກເດ້. ກໍຜູ້ຜີປອບເຂົ້າກໍເລີຍນົບ ທັງນົບທັງໄຫ້ ຂໍຮ້ອງແບບ ຢ່າເຮັດກັນເຖິງປານນີ້ເທາະ ວ່າຊັ້ນ ຂ້ອຍກໍເຈັບກໍປວດຄືກັນ ວ່າຊັ້ນ. ກໍເລີຍໝໍທຳກໍມາຖາມຄືນ ມາຖາມວ່າ ເຈົ້າມັນແມ່ນໃຜ ມາແຕ່ໃສ ເປັນເດັກນ້ອຍ ຫຼືວ່າຜູ້ໃຫຍ່ຫຍັງນີ້ແຫຼະ. ເພິ່ນກໍຕອບວ່າ ເປັນຜູ້ເຖົ້າ ເປັນຜູ້ຍິງ ເຖົ້າແລ້ວ ຕານີ້ເລີ່ມບໍ່ເຫັນຮຸ່ງແຈ້ງແລ້ວ ເລີ່ມບໍ່ເຫັນຮຸ່ງດີແລ້ວ ແຕ່ວ່າບໍ່ບອກວ່າແມ່ນຜີປອບຂອງໃຜສົ່ງມາ ມາແຕ່ໃສກໍບໍ່ບອກ. ພໍບໍ່ບອກຄືນັ້ນ ໝໍທຳກໍຂັບໄລ່ໃສ່ກະໂຮງ ກໍພໍດີອອກ. ຫຼັງຈາກທີ່ປອບອອກ ແລ້ວກໍຍາດຕິພີ່ນ້ອງກໍມາຖາມ ມາຖາມປ້າຄົນນັ້ນແຫຼະ ມາຖາມກໍບໍ່ຮູ້ເລື່ອງເລີຍ ແບບບໍ່ຮູ້ເລື່ອງ ແບບ ມີແຕ່ວ່າເມື່ອຍ ຮູ້ສຶກວ່າເມື່ອຍ. ເລື່ອງທີ່ເກີດຂຶ້ນແມ່ນເພິ່ນບໍ່ຮູ້. ໝໍກໍເລີຍເຮັດແນວກັ້ນແນວແກ້ໃຫ້ ແນວກັ້ນ ກັ້ນປອບເດ້ ເຮັດເຄື່ອງຂອງມາກັ້ນຄໍກັ້ນແຂນໃຫ້ ກໍມິດໄປເລີຍ. ນີ້ກໍແມ່ນເລື່ອງລາວທັງໝົດທີ່ຫຼາຍນຳມາເລົ່າໃນຄລິບນີ້ເນາະ. ຫາກຄົນຄິດເຫັນແນວໃດກໍສາມາດຕຳໜິຕິຊົມກັນໄດ້.